ລາວສີດຢາຂ້າ ສີດຢາຕາຍບໍ່ຈັກເນາະ. ເພາະວ່າແລ້ວຢ່າສີດຫຼາຍ ບໍ່ສີດຢາແລ້ວມັນຕາຍເລີຍຊິບໍ່? ຫັ້ນເດ. ເອົ້າ ຊະເປັນແນວນັ້ນ ບໍ່ ສີດໃຫ້ມັນຄືນ ຫຼືສີດໃຫ້ມັນຕາຍບາດນີ້ ຕາຍເລີຍ. ສອງມື້ຈຶ່ງຕາຍ. ສອງມື້. ເອີ ບໍ່ໄດ້ຕາຍເລີຍບໍ່ມື້ນະ? ສັກຢາບໍ່ໄດ້ຕາຍ ສອງມື້ຕາຍເລີຍ. ມັນກິນເຂົ້າຢູ່ບໍ່? ມັນບໍ່ກິນຊ້ຳເຂົ້າ ສັກຢາ. ສັກຢາແລ້ວບໍ່ກິນເຂົ້າເລີຍບາດນີ້. ໂດຍ. ຕາຍ. ລ່າສຸດພີ່ນ້ອງເອີຍ ສັກຢາແລ້ວເຂົ້າກໍບໍ່ກິນ. ປົກກະຕິສີດຢາແລ້ວມັນຕ້ອງກິນເຂົ້າ. ຫຼືວ່າສັກຢາຫຼາຍເກີນບໍ່? ໄປ ໄປ ພາກັນເຂົ້າໄປຂ້າງໃນ ຫາບ່ອນນັ່ງກ່ອນເດີ. ອັນນີ້ບໍ່ຂີ້ຊີນະ? ໂດຍ. ໄປຫາກັບໃຜນີ້ນະ? ໄປຫາເຫິງອັນໃດ? ໄປຫາກັບບ່າວແດງ ສອງຄົນ. ໂດຍ. ບໍ່ໄດ້ຂາຍ ຊິປະມານ 2 ໂລເນາະ. ໄປຫາເຫິງອັນໃດນີ້? ເຫິງລະ 4-5 ມື້ 4 ມື້ຜູ້ໄປຫາ. 4 ມື້ແຫຼະ. ໂດຍ. ບໍ່ພໍໄດ້ ຫາຂີ້ ບໍ່ເຫັນຫາຂີ້. ມັນຊິໄດ້ເທົ່າໃດອັນນີ້? 2 ໂລ. ເອົາ ສະບາຍດີກ່ອນ. 60 ສະບາຍດີ FC. ໄດ້ຢູ່ດອກ 60 ພັນ. ສະບາຍດີ FC. ຫຍັງວະ? ເອີ ໄປກັນກິນເຂົ້າກິນນ້ຳວ່າຫຍັງມື້ນີ້? ຂຽດ. ຂຽດ. ນີ້ຈົ່ງໃຫ້ ວ່າຈົ່ງໃຫ້ບ່າວລາວເດີຂຽດ. ໃສ? ເອີ ໄປຫາແຕ່ເຫິງຫັ້ນໃດ? ແຕ່ມື້ຊືນ. ໄປຫາຂຽດແຕ່ມື້ຊືນນີ້. ເຮົາກໍເຂົ້າມາແຕ່ມື້ເອົາຈະສັກຢາໃຫ້ໝາເນາະ ກໍບໍ່ໄດ້ເຂົ້າມາ ມາອີກທີວ່າມັນຊິເຊົາ. ສ້າງເປັນເນາະ. ໄປຊື້ແນວມາໃຫ້ມັນກິນພ້ອມ. ເອົາແຫຼະ ຫົວອາຫານກໍຊື້ມາ. ຊື້ມາແລ້ວໄດ໋ ຕາຍ. ເຫັນແລ້ວບາດນີ້ ລືມໄປເລີຍວ່າຊື້ຫົວອາຫານມາໃຫ້ນ້ອງໝາອີກມື້ນີ້ ມາເຂົາວ່າຕາຍລຽບຮ້ອຍພີ່ນ້ອງເອີຍ. ໂອ້ຍ ຈັກຊິແມ່ນອີ່ຫຍັງໄດ້ບາດນີ້ ຈັກຊິເປັນກຳເປັນເວນໄປສັງແລ້ວບາດນີ້ ຊື້ຢາມາປົວ ເພາະວ່າຕາຍຊ້ຳ ມັນຈ່ອຍແຮງແທ້ເນາະ. ມັນຈ່ອຍແຮງ. ບາງທີກໍຂີ້ເຫືອນກິນຫຼາຍແຫຼະ ຂີ້ເຫືອນກິນແລ້ວມັນກໍມີໂລກປະຈຳໂຕມັນອີກແມ່ນບໍ່? ໂດຍ. ນີ້ແຫຼະ. ມື້ນີ້ບໍ່ໄດ້ພາກັນໄປທາງໃດບໍ່? ບໍ່ ບໍ່ໄດ້ໄປ. ແລ້ວກໍໄປຫາຂີ້ຊົງຂີ້ຊີອີກ ມື້ນີ້ບໍ່ໄດ້ໄປເນາະ. ໂດຍ. ຂຽດກໍບໍ່ໄດ້ໄປມື້ນີ້. ບໍ່ໄດ້ໄປ. ພໍໄດ້ຫາຂຽດກັບເຂົາຫາຫຼາຍ ຄົນເມືອງຄືນຫຼາຍ. ເຂົາເລີ່ມຫາຫຼາຍແລ້ວເບາະ? ໂດຍ. ເຂົາເລີ່ມຫາຂຽດຫຼາຍແລ້ວ ເລີ່ມຊິບໍ່ມີບ່ອນນັ່ງແລ້ວ ດຽວນີ້ກໍດີ. ໄປກໍກິນເຂົ້າແລ້ວບໍ່ນີ້ ແຕ່ເຊົ້າມານີ້? ກິນແລ້ວ. ກິນກັບຂຽດຫັ້ນແຫຼະຕິ ຫຼືວ່າແນວໃດ? ຊີ້ນແຫ້ງ ປາກະປ໋ອງ. ຊີ້ນແຫ້ງ ກິນຊີ້ນແຫ້ງແດ່. ນ້ອງເຕີນນີ້ກິນເຂົ້າແຊບຢູ່ບໍ່? ແຊບ. ແຊບເນາະ. ໂດຍ. ໄປອາບນ້ຳມາບາງທີນີ້ ນ້ຳຄືຊິເຢັນເນາະນະເນາະ. ເຢັນ. ນ້ຳໄຫຼຖາດໆຂະໜາດເລີຍ ເປັນນ້ຳໃສປະຈຳໝູ່ບ້ານ. ສະດວກສະບາຍ ການໄປຂອເຂົາກໍຊັກຄືກັນ ຜ້າແໜ້ນກອກ ໄປຊັກພຸ້ນແລ້ວມັນສະບາຍ. ເຮົາເປີດເອງບໍ່ຫານ້ຳນະ? ໂດຍ ເປີດເອງ. ເອີ. ດຽວກອກມັນມີປິດເປີດຢູ່ເນາະ ຊິຍາກເນາະ. ໃສ່ກໍເປີດເອົາ. ຊັກຜ້າຫອກຜ້າຫົ່ມໄປບຸນແລ້ວ ມາສູບເພາະມັນເມື່ອຍ. ກໍດີແຫຼະ ມີນ້ຳໃຊ້. ດີເດ້ ດີ ເຂົາເຈົ້າບໍລິການດີກວ່າໝູ່ບ້ານເຮົາໄດ໋. ໝູ່ບ້ານເຮົາບໍ່ໄດ້ມີເດີນ້ຳ ທີ່ໝູ່ບ້ານແບບວ່ານ້ຳປະຈຳໝູ່ບ້ານ ໃຜຢາກໄດ້ກໍສັ່ງເອົາ. ແກ່ເອົາ ບໍ່ມີດອກ. ອັນນີ້ເຂົາເຮັດໃຫ້ແບບສະດວກສະບາຍເລີຍ. ເອົາ ຕອນນັ້ນເຈາະນ້ຳນະ ຄືບໍ່ເອົາໃນນີ້ຊະເນາະ ເປີດເອົາໃນນີ້ໂລດ. ຕ້ອງໄປຕັກຢູ່ໃສຊະ? ຕ້ອງໄປຕັກຢູ່ໜອງ. ນີ້ແຫຼະພີ່ນ້ອງເອີຍ ເປັນອີກຄອບຄົວໜຶ່ງເນາະ ທີ່ບ່າວລາວມາເປີດ ງົບບໍລິຈາກສົມທົບເຮັດເຮືອນໃຫ້ນ້ອງເພິ່ນ. ເປັນຈັ່ງໃດ? ຕ້ອງໃຊ້ເວລາຂະໜາດເລີຍແຫຼະ. ໃຊ້ເວລາ ໃຊ້ເວລາໄດ໋ນ້ອງເຕີນນ້ອງມິກເອີຍ ໃຊ້ເວລາແດ່ເດີ ຄ່ອຍເປັນຄ່ອຍໄປເນາະ. ຈັກເດືອນກໍຍັງບໍ່ຮູ້ ເວົ້າຄວາມຕາມຄວາມຈິງເລີຍ. ແມ່ນ ຈັກຊິຈັກມື້ ຈັກຊິຈັກວັນ ຈັກຊິຈັກເດືອນ ກໍບໍ່ຮູ້ ເຮົາມີແຕ່ທົນໄປນຳກັນ ສູ້ໄປນຳກັນ. ອັນນີ້ໂຕບ່າວລາວກໍບໍ່ຮັບປາກຄືກັນວ່າ ເທົ່ານັ້ນເດືອນເດີ ເທົ່ານີ້ມື້ເດີ ຈັ່ງໄດ້. ຕ້ອງອາໄສຜູ້ໃຫຍ່. ຕ້ອງອາໄສເງິນບໍລິຈາກຫັ້ນນະ ເຂົ້າໃຈບໍ່ ຄຳວ່າເງິນບໍລິຈາກ? ໂດຍ. ຫັ້ນລະ. ເຮົາບໍ່ໄດ້ມີເງິນແບບວ່າເງິນກ້ອນເງິນຖັງໄວ້ ເພື່ອເພິ່ນຊິບໍລິຈາກເຂົ້າມາຄົບ. ສະເພາະຊື້ໄມ້ນີ້ກໍ 10 ປາຍລ້ານ. 15 ລ້ານເດີ. ໂດຍ. ເຄື່ອງເຮືອນນະ 15 ລ້ານ ບໍ່ລວມສັງກະສີ. ໂອ້ ເພິ່ນຄິດ ເຂົາຄິດມາໃຫ້ຮຽບຮ້ອຍແລ້ວ. ຄິດມາແລ້ວ. 15 ລ້ານ. 15 ລ້ານກໍຍັງມີປາຍມັນອີກເດ້ ບໍ່ແມ່ນຊິ 15 ລ້ານຖ້ວນເດ້. ບໍ່ໄດ້ລວມຄ່າຊົງຄ່າເສົາ. ບໍ່ໄດ້ລວມຄ່າມຸງ. ຄ່າເສົາກໍ 9 ແສນນີ້. ສະເພາະຄ່າໄມ້ຢ່າງດຽວເນາະ. ສະເພາະຄ່າເຄື່ອງເຮືອນນະ ໄມ້ຢ່າງດຽວນະ 15 ລ້ານປາຍ. 15 ລ້ານນີ້ ຖ້າໄລ່ເປັນເງິນບາດກໍຊິຕົກຢູ່ປະມານ 20,000 ກວ່າບາດນະພີ່ນ້ອງເອີຍ 20,000 ກວ່າບາດໄທແຫຼະ. ປະມານນັ້ນ 20,000 ກວ່າ ຄ່າສ້າງ 12,000 ເປັນ 30,000 ກວ່າ ລວມໆແລ້ວຊິປະມານ 40,000 ເດີ ເຮືອນພວກນ້ອງນະ. ແມ່ນ ລວມໆແລ້ວ. ວົງກົບອີກເດ້ ວົງກົບຈະໄລ່ລວມແລ້ວບໍ່ 15 ລ້ານ? ຍັງບໍ່ໄດ້ລວມເດ້ ວົງກອງວົງກົບ ກໍຍັງວ່າລວມໆແລ້ວຊິຕົກຢູ່ປະມານ 40,000 ບາດ. ເຄື່ອງໄມ້ ເຄື່ອງໄມ້ກໍຍັງບໍ່ໄດ້ເບິດຊ້ຳໄດ້ 15 ລ້ານ. 5 ລ້ານປາຍ. 15 ລ້ານນີ້ຍັງບໍ່ໄດ້ລວມພວກບານປະຕອກປະຕູ ວົງກົບໜ້າຕ່າງໄດ໋ພີ່ນ້ອງເອີຍ ສະເພາະໄມ້ເສັ້ນຊື່ໆເດ້ ໄມ້ເສັ້ນກັບແປ້ນຊື່ໆເດ້ ອັນ 15 ລ້ານນະ. ຂະໜາດເຮົາບໍ່ໄດ້ແອ້ມຫຼາຍເດ້. ເຮົາປ່ອຍໂລ່ງຫຼາຍກວ່າ. ໃຫ້ແອ້ມເອົາຫ້ອງດຽວເທົ່ານັ້ນເດ້. ແລ້ວເຮົາກໍໄດ້ເງິນມາຢູ່ 4 ລ້ານ 4 ລ້ານ 9 ແສນ. ຍັງບໍ່ເຄິ່ງ. 4 ລ້ານ 9 ແສນນີ້ ມື້ນີ້ນີ້ ເງິນຊື້ເສົານະຍັງຢູ່ຕິ? ໂດຍ. ມື້ນີ້ບ່າວລາວຊິເອົາເງິນນະໄປສັ່ງເສົາເຂົາໄດ້ບາດນີ້. ໂດຍ. ມີແຕ່ເຮົາເອົາໄປສັ່ງເອງໂລດ. ໄປສັ່ງໃຫ້ເຂົາແກ່ມາໃຫ້. ເສົາກໍຕົ້ນລະ 150,000 ພີ່ນ້ອງເອີຍ ຊິປະມານຕົ້ນລະ 150,000 ແຫຼະ ເກີນນັ້ນ. ເອົາເສົາໄມ້ບາດນີ້ ທີແລກນະ ຜູ້ໃຫຍ່ໃຈດີເພິ່ນວ່າ ຢາກໃຫ້ເສົາປູນ ບ້ານປູນ ບາດມາຄິດໄລ່ແລ້ວ ມັນແຮ່ງເບິດຫຼາຍ ແຮ່ງບານປາຍເລີຍບາດນີ້. ຄ່າສ້າງກໍແພງ. ຄ່າສ້າງກໍແພງອີກ ຄ່າສ້າງກໍ ຄັນເຮັດບ້ານປູນນີ້ ຄ່າສ້າງບໍ່ໄດ້ຢູ່ທີ່ 12,000 ເດີ ຍັງຊິບວກຂຶ້ນອີກ. ແລະສະເພາະຄ່າເສົານີ້ກໍຕົກຕົ້ນລະ 1,300 1,400 ແລ້ວ ຄັນບ້ານປູນນະ ມັນກໍແພງພີ່ນ້ອງເອີຍ ຄັນບ້ານປູນແລ້ວມັນແພງ. ກໍບໍ່ເປັນຫຍັງເນາະ ທົນຢູ່ໄປ. ໂດຍ. ຢູ່ໄປກ່ອນ. ຜູ້ໃຫຍ່ບາງຜູ້ບາງຄົນກໍຄືເອື້ອຍສົມສະໄໝ ເພິ່ນກໍ ອ້າຍວິຊາສົມສະໄໝ ເພິ່ນກໍຢາກໃຫ້ໄດ້ເຮືອນໄວໆ ເພິ່ນວ່າ ຈັກໜ້ອຍນ້ອງຄອດລູກມາບັດບໍ່ມີບ່ອນຢູ່ບ່ອນເຊົາ. ລາວຄິດເຫັນຢ່າງ ເພິ່ນຄິດເຫັນ ເພິ່ນເປັນຫ່ວງ ກໍແມ່ນຢູ່ ອັນນີ້ເຮົາກໍເຂົ້າໃຈຢູ່ໃນຄວາມຫວັງດີຂອງເອື້ອຍເພິ່ນ ແຕ່ວ່າງົບປະມານ ແລະກໍເງິນນີ້ແຫຼະເອື້ອຍເອີຍ ມັນບໍ່ໄປບໍ່ມານີ້ແຫຼະ ຄືຜູ້ຫຼັກຜູ້ໃຫຍ່ທາງໃດເພິ່ນກໍມິດມິດຊິມຢູ່. ບໍ່ ອີກຢ່າງແບບວ່າວິວມັນກໍບໍ່ດີ ບໍ່ຄ່ອຍມີໃຜເບິ່ງ ມັນກໍເລີຍບໍ່ມີໃຜເຫັນ. ຢູທູບບໍ່ດັນ. ແມ່ນ. ຄົນຜູ້ຫຼັກຜູ້ໃຫຍ່ບໍ່ຄ່ອຍເຫັນ ເປັນນຳດວງຊຸມເຈົ້ານະ ກໍປານນັ້ນ ມັນຢາກຝືດແດ່ຈັກໜ່ອຍ ໄປທຳບຸນແດ່ເດີ ສະເດາະຄົງສະເດາະເຄາະນະ. ເວລາຊິຫຼັບຊິນອນກໍໄຫວ້ພະໄຫວ້ເຈົ້າແດ່. ໄຫວ້ຢູ່ບໍ່? ຂໍໂຊກຂໍພອນແດ່ ໃຫ້ເຮືອນແລ້ວໄວໆ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງຜູ້ຂ້າເດີ ວ່າຊີ້. ລູກກໍໄດ້ອອກມາໃຫ້ເຂົາຄ້ຳເຂົາຄູນ ແນວໃດມັນດີແລ້ວກໍອະທິຖານເອົາ ມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນເຫັນ ເພິ່ນຊ່ວຍເຫຼືອ. ບໍ່ຄ່ອຍມີຄົນເບິ່ງ ບໍ່ຄ່ອຍມີຄົນແຊ ແບບນີ້ກໍບໍ່ຊິບໍ່ມີເຫັນໄດ້ ບັດຜູ້ຫຼັກຜູ້ໃຫຍ່ ແມ່ນບໍ່? ແມ່ນ ຊ້າແດ່ຈັກໜ່ອຍ ຄັນວ່າມັນເປັນກະແສແດ່ ມັນກະໄວ ຊິໄວ. ຜູ້ຫຼັກຜູ້ໃຫຍ່ເພິ່ນກໍຊິເຫັນໄວ ພີ່ນ້ອງເອີຍ. ເມື່ອຍຢູ່ບໍ່ນ້ອງເຕີນ? ບໍ່ ບໍ່ໄດ້ເມື່ອຍເນາະ. ໂດຍ. ຄືເບິ່ງຄືແບບຖອນຫາຍໃຈ ຫາຍໃຈຊິໃຫຍ່ໆແທ້. ຄັນຢູ່ໃກ້ນີ້ຊິໄປເກັບມັນຊ່ອຍໃຫ້ມັນແລ້ວມັນທົ່ວຊະ ທັງຜົວທັງເມຍຮະ ເອົາໄປອອກກຳລັງກາຍ. ໃສ່ດອກຄົນທ້ອງ ເອົາໃສ່ຄົນທ້ອງນີ້ແຫຼະ ມັນຈັ່ງລູກອອກມາຈະແຂງແຮງປຶງປັງ. ຈັກໜ້ອຍມາວ່າຂ້ອຍອີກ. ໂອ້ ຄົນທ້ອງສູ້ວຽກໄດ້ ທ້ອງທາງນີ້. ໂອ້ຍ ຂ້ອຍກໍຍັງເຮັດວຽກຈົນວ່າເຖົ້າລູກອອກ. ຄົນທ້ອງບ້ານເຮົານະ ມັນບໍ່ຄືຄົນຢູ່ໃນເມືອງເດີ ພີ່ນ້ອງເອີຍເນາະ. ເຂົາ ເຮັດງານຈົນລູກອອກ. ເຂົາເຮັດງານຈົນລູກອອກພຸ້ນ. ບໍ່ຄືຜູ້ດີເພິ່ນເດີ ຜູ້ຮັ່ງຜູ້ມີໄດ໋. ອັນນັ້ນມີແຕ່ເຂົາທະນຸຖະໜອມ ມີແຕ່ດູແລເຈົ້າຂອງ ອັນນັ້ນນະ. ບໍ່ໃຫ້ເຮັດໜັກເຮັດເບົາ ອັນນັ້ນນະ. ຄືທ້ອງຕົວນີ້ ຫ້ວຍ ເຂົາລຽກວ່າ ດີແຕ່ບໍ່ ຂໍອະນຸຍາດ ດີແຕ່ບໍ່ເອົາຫົວຍ່າງຕາງຕີນເທົ່ານັ້ນແຫຼະ ພີ່ນ້ອງເອີຍ. ຄັນເຂົາເຮັດ ເຂົາເຮັດສຸດໆ. ເຮັດໄດ້ຊະ ເພື່ອປາກເພື່ອທ້ອງ. ເບິ່ງຄືເພິ່ນຫາຍໃຈຫຍັງ ຖອນຫາຍໃຈ. ສົງໄສ 6 ເດືອນ 7 ເດືອນເຂົ້າໄປເລີຍແຫຼະ ທ້ອງນີ້. ຫຼືບໍ່ດີ 18 ເດືອນແລ້ວບໍ່ຈັກ. ຍັງ ແປດນະຍັງ. ຄັນແປດນະມັນທ້ອງມັນຊິລົງໄດ໋. ແລ້ວຜູ້ຍິງຜູ້ຊາຍກໍຍັງບໍ່ຮູ້ອີກແມ່ນບໍ່? ບໍ່ເຄີຍໄປເອໂກອັນຕາຊາວເບິ່ງ ພີ່ນ້ອງເອີຍ. ຄືວ່າລອງໄປເບິ່ງ. ບໍ່ມີເງິນຫັ້ນແຫຼະເຮີ້ຍ ຈັກຊິເບິດເທົ່າໃດຄັນໄປອັນຕາຊາວ. ບໍ່ແພງ ຊິແພງຢູ່ຈັ່ງອັນຕາຊາວ. ເຈົ້າຢາກຮູ້ຢູ່ບໍ່ວ່າລູກຊຸມເຈົ້າຜູ້ຍິງຫຼືຜູ້ຊາຍ? ບໍ່ຮູ້. ຢາກຮູ້ບໍ່? ຢາກຮູ້. ເອີ ຢາກຮູ້ຢູ່ພີ່ນ້ອງເອີຍ. ແຕ່ຂ້ອຍໄປອັນຕາຊາວຂອງຄຳລຸງ 150,000. ຢາກຮູ້ຢູ່ມັນຫັກ ໄອ້ມັນ ໂອ້ ເຂົາກໍບໍ່ມີລົດມີລາງພີ່ນ້ອງເອີຍ ຄັນຊິໄປອັນຕາຊອກຕາຊາວກໍດີ. ມັນເປັນເລື່ອງທຳມະດາເດ້ ພໍ່ແມ່ນີ້ຕ້ອງຢາກຮູ້ຢູ່ແລ້ວວ່າລູກໃນທ້ອງນີ້ເປັນເພດຍິງຫຼືເພດຊາຍຫັ້ນນະ. ຢູ່ບໍ່ໄດ້ດອກ ຄັນແມ່ນວ່າລາວກໍຕ້ອງໄປອັນຕາຊາວເບິ່ງແຫຼະ ເພາະວ່າຢາກຮູ້ເດ້. ຫຍັງກໍຕາມແຕ່ເນາະ ຊິເປັນຜູ້ຍິງກໍດີ ຜູ້ຊາຍກໍດີ ຂໍໃຫ້ມັນແຂງແຮງແຫຼະພໍ ລ້ຽງງ່າຍໃຫຍ່ໄວ. ລູກກົກຜູ້ຍິງຜູ້ຊາຍ? ຜູ້ຍິງເດ້ເນາະ ລູກຂອງນ້ອງນະ. ແມ່ນບໍ່ທີ່ຢູ່ເຊໂປນນະ? ຜູ້ຊາຍ. ຜູ້ຊາຍບໍ່? ຜູ້ທີສອງ. ອ້າວ ສອງກໍຢູ່ນີ້ຜູ້ຊາຍ. ອໍ ເອົາລະ ມີແຕ່ຜູ້ຊາຍເບິດຕິບາດນີ້. ສົງໄສຜູ້ຍິງບໍ່ຈັກຜູ້ນີ້. ກັນວ່າຊິໝານຜູ້ຊາຍເທົ່ານັ້ນແຫຼະ ກໍຊິໄດ້ຊາຍເບິດກັນນີ້. ຊາຍສອງແລ້ວ. ຊາຍສອງ. ຫາກຜູ້ທີສອງນີ້ຍັງຢູ່ບໍ່? ເສຍແລ້ວ. ອໍ ເສຍແລ້ວເນາະ. ລູກກັບນ້ອງມິກນີ້ເສຍຜູ້ໜຶ່ງແມ່ນບໍ່? ໂດຍ. ລູກກັບຄົນກ່ອນນ້ອງນະຍັງ. ລູກສາມແລ້ວເດີນ້ອງເຕີນນີ້. ບາງທີ FC ເພິ່ນຍັງວ່າ ນ້ອງອາຍຸເຖິງ 20 ຫຼືຍັງ ວ່າຊັ້ນ. ເບິ່ງໜ້າຕານ້ອງເຕີນຫັ້ນນະ ວ່າອາຍຸຮອດ 20 ປີແລ້ວບໍ່ ວ່າຊັ້ນ. 20 ປາຍແລ້ວເດ້ພີ່ນ້ອງ 22 23 ແລ້ວໄດ໋. 22 23 ລູກສາມ. ຄືມື້ນີ້ບັດຮ້ອນເນາະ ມື້ນີ້ເນາະ ຊຽນຮ້ອນແມ່ນບໍ່? ເອີຍ ຢູ່ບໍ່ໄດ້ເດ້ນີ້ ມັນຮ້ອນແນ່ນີ້. ມັນແດດເປັນຮ້ອນ. ຄົນທ້ອງນີ້ເຂົາໃຫ້ຢູ່ໃນອາທີ່ປອດໂປ່ງ ອາກາດໂລ່ງໆ ຄັນຊິມາຢູ່ແບບນີ້ນະ ໂອ້ ພີ່ນ້ອງເອີຍ ມັນຮ້ອນມັນເອົ້າ. ພຸ້ນແຫຼະ ມີແຕ່ໄປນອນຫຼິ້ນຢູ່ນຳພຸ້ນແຫຼະ ພອນວິໄລພຸ້ນແຫຼະ ນອນຢູ່ຕຽງ. ຕຽງໃສ? ຕຽງໃຜຊັ້ນ? ທີແລກວ່າຊິໃຫ້ນ້ອງເຕີນພາໄປຫາຂຽດເບິ່ງກ່ອນນາວ່າ ຄົນທ້ອງຊິຫາຂຽດໝານຢູ່ບໍ່ວະ. ປາເດ້ ບໍ່ໄດ້ໄປຫາແລ້ວບໍ່ນ້ອງມິກ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປແລ້ວ. ໂດຍ. ມື້ໃດຊິໄປຂາຍຂີ້ຊີນີ້? ຮະ? ແຕ່ວ່າຕອນແລງຊິໄປເອົາ. ຊິໄປເອົາໃໝ່. ໄປເອົາຢູ່ໃສ? ບໍ່ ເພິ່ນຊິໄປຊື້ຕອນແລງແລ້ວວ່າ. ເອີ ນີ້ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນບໍ່ຮູ້ວ່າ ອະໄລຄືຂີ້ຊີ ເປັນຍັງໄງວ່າຊັ້ນ. ນີ້ມາເບິ່ງເອົາ ເປັນຢາງໄມ້ຫັ້ນແຫຼະ. ເອົາເຮັດກະບອງ ອັນນີ້ຄືກະບອງ ເບິ່ງນີ້ກ່ອນ. ເປັນຢາງໄມ້ຮະ ທີ່ເຂົາມາເຮັດອັນ ຢາງຈິກ. ເຂົາໄປເຮັດຫຍັງອັນນີ້ເຈົ້າ? ອັນນີ້ ເອົາໄປເຮັດເກີບ. ແມ່ນຈະບໍ່? ເກີບບໍ່ໄດ້ຢາງພາລາ. ບໍ່ ໄປເຮັດເກີບ ກໍໄປເຮັດເກີບແລ້ວວະເນາະ ນີ້ເຮັດຫຍັງແລ້ວກໍລືມແລ້ວ. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ FC ທີ່ຮັກແພງ ທີ່ຢູ່ພາຍໃນ ແລະ ຕ່າງປະເທດເດີ ຜູ້ໃຫຍ່ໃຈດີທັງຄົນລາວ ແລະ ກໍຄົນໄທເນາະ. ເອົ້າ ມີຄົນໜຶ່ງເນາະ ລືມ ວ່າເພິ່ນຢາກຄຸຍກັບນ້ອງເຕີນວ່າຊັ້ນ. ດຽວຊິລອງໂທຫາເພິ່ນ ຈົບຄລິບກ່ອນ. ຜູ້ໃຫຍ່ໃຈດີ ຜູ້ທີ່ວ່າເພິ່ນຝາກເງິນມາ 1000 ຫັ້ນແຫຼະ ຊິໄປຊື້ເສົານະ. ແລ້ວກໍອີກຄົນໜຶ່ງ 500 ສອງຄົນນະ ຊື້ເສົານະ 900,000 ນະ ພີ່ນ້ອງເອີຍ. ສ່ວນວ່າເອື້ອຍສົມສະໄໝນີ້ ກາຍວິຊານີ້ ສົມທົບມາກ້ອນແລກ ອັນນີ້ ໄມ້ບໍ່ ໄມ້ ອັນນີ້ກໍດີ ກໍຍັງຂາດຢູ່ຫຼາຍ ເອື້ອຍສົມສະໄໝເອີຍ. ຄັນວ່າຢາກໃຫ້ເຮືອນນ້ອງເຕີນແລ້ວນີ້ ໂອ້ ເອື້ອຍສົມສະໄໝຊິໄດ້ເບິດຫຼາຍຢູ່ນີ້ ຊິໄດ້ເບິດບໍ່ນ້ອຍກວ່ານາງແດງຄືກັນເດີ. ມັນເບິດເປັນພັນຜູ້ບໍ່ຈັກນີ້ ນາງແດງເບິດ 500 ຊິເວົ້າຫຍັງ 500 ແມ່ນຢູ່. ໂອ້ຍ ກວ່າຫັ້ນແຫຼະເນາະ. ບໍ່ ແມ່ນເຂົາຢຽບຫຼັກພັນພຸ້ນບໍ່? ສະເພາະລາວຊ່ອຍມາ ມາຍິກມາຍ່ອຍ ລາວຊ່ອຍມາຫຼາຍເທື່ອ ຈຳ ແມ່ນ ຈຳໄດ້ ໂຕທີ່ວ່າ 500. ເພິ່ນເຮັດກິນຫຍັງນີ້? ແກງໜໍ່ໄມ້ບໍ່? ຄືຊຸມເຈົ້ານີ້ກັບພໍ່ກັບແມ່ນີ້ເຮັດກິນໃຜກິນມັນແລ້ວເນາະ? ໂດຍ. ຫາກິນໃຜກິນມັນອີກ? ໂດຍ. ມີກໍແບ່ງກັນຢູ່ບໍ່? ເວລາມີຂອງກິນນີ້ກໍແບ່ງກັນຢູ່ບໍ່? ແບ່ງ. ກໍຍັງແບ່ງຢູ່ເນາະ? ໂດຍ. ມັນເປັນເລື່ອງທຳມະດາແຫຼະ ພໍ່ແມ່ມັນກໍຕ້ອງແບ່ງກັນກິນ ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍ ບໍ່ມີແລ້ວກໍອົດ ຄົນຢູ່ນຳກັນກໍຕ້ອງແບ່ງກັນ. ເພິ່ນຫາຍໃຈໃຫຍ່ໄດ໋ນ້ອງເຕີນ ເລີ່ມຮ້ອນແດດແລ້ວພີ່ນ້ອງເອີຍ. ໂອເຄເດີ ເຮົາກໍຊິໄດ້ ໃຜແກ່ເສົາມາໃຫ້ລະບໍ່ນີ້? ທ້າວອັນນີ້ບໍ່? ໄມ້ສາດ ເຂົາແກ່ໄມ້ສາດມາ. ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ຂອບຄຸນຂອບຄຸນ FC ເບິດສູ່ຄູ່ສູ່ຄົນເດີ. ສຸດທ້າຍກໍໃຫ້ຊຸມເຈົ້າຢູ່ດີມີແຮງເນາະ ສຸຂະພາບເຂັ້ມແຂງ ສູ້ໆຕໍ່ໄປເດີ ອົດທົນໄປກ່ອນເນາະ ສູ້ຕໍ່ໄປ. ຝາກຜູ້ຫຼັກຜູ້ໃຫຍ່ທີ່ເຂົ້າມາເບິ່ງມາຊົມອັນນີ້ກໍດີເນາະ ຊ່ອຍແດ່ເດີພີ່ນ້ອງເອີຍ ຄົນລະ 5 ລະ 10 ເນາະ. ເອົາໄວ້ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ເອົາ ສະບາຍດີ ສະບາຍດີ ໂດຍ ສະບາຍດີ. ຍ່າງ ກິນຫຍັງ? ຍ່າງອັນຕິ ແປວ່າຂີ້ໄກ່ນວດ. ກໍໝານ້ອຍຕົວນະ ຕາຍແລ້ວ. ຮະ? ຕາຍແລ້ວ. ເອົາແລ້ວບາດນີ້ ສີດຢາໃຫ້ມັນຕາຍຊ້ຳ. ລ່າສຸດເນາະ ໝາຕາຍແລ້ວ ຕາຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມເນາະ. ເພີ່ມເຕີມກັບມື້ນີ້ກໍເຂົ້າມາພີ້ແຫຼະ ຫາທາງຄອບຄົວຂອງນ້ອງເຕີນພີ່ນ້ອງເອີຍເນາະ. ນ້ອງເຕີນທີ່ວ່າທ້ອງແກ່ແຫຼະເນາະ ທ້ອງແກ່ 4-5 ເດືອນນັ້ນແຫຼະ ນ້ອງເພິ່ນແຈ້ງວ່າ 4-5 ເດືອນ ແຕ່ວ່າເຮົາເບິ່ງອັນທ້ອງຂອງນ້ອງນີ້ມັນໜ້າຊິກວ່າຫັ້ນເນາະ. ກໍບໍ່ໄດ້ເຂົ້າມາຫາຫຼາຍມື້ພີ່ນ້ອງເອີຍ ກໍຊິມາແຈ້ງງົບເດີ ງົບທີ່ວ່າສົມທົບເຮັດເຮືອນນ້ອງເຕີນນີ້ແຫຼະ ຫາກໍໄດ້ຢູ່ 4 ລ້ານ 4 ລ້ານກັບ 900,000 ກີບ. 900,000 ກີບນີ້ກໍຊິໄປຊື້ເສົາເດີພີ່ນ້ອງເດີ ຊິໄປຊື້ເສົາເນາະ. ໂຕ 4 ລ້ານນີ້ກໍຊິເອົາໄວ້ຊື້ພວກເຄື່ອງເຮືອນ ສ່ວນວ່າຄ່າສ້າງນີ້ 12,000. ຕົກລົງແລ້ວ ສະຫຼຸບແລ້ວຊິເຮັດເນື້ອທີ່ 4 ຄູນ 4 ເຮືອນນ້ອງເຕີນນີ້ ຕາມທີ່ຕົກລົງກັບຊ່າງໄວ້ເນາະ 4 ຄູນ 4 ຊິເປັນບ້ານໄມ້ເດີ ເພາະບ້ານປູນນີ້ບໍ່ໄຫວພີ່ນ້ອງເອີຍ. ມັນແພງ ງົບປະມານບໍ່ເຖິງ ແຕ່ນີ້ກໍຍັງຫາກໍໄດ້ແຕ່ 4 ລ້ານເທົ່ານັ້ນເນາະ. ສະເພາະເຄື່ອງເຮືອນນີ້ກໍ 15 ລ້ານ ພີ່ນ້ອງເອີຍ 15 ລ້ານກີບ ສະເພາະເຄື່ອງເຮືອນເດ້ ໄມ້ເສັ້ນຫັ້ນນະ 15 ລ້ານ 15 ລ້ານນີ້ຍັງບໍ່ໄດ້ລວມສັງກະສອກສັງກະສີເດ້ ແຄ່ໄມ້ຊື່ໆ. ອັນນີ້ເຮົາໃຫ້ທາງຊ່າງ ໃຫ້ທາງຊ່າງຄິດໄລ່ເນາະ ວ່າໃສ່ໄມ້ຈັກໂຕ ແປ້ນຈັກແຜ່ນຫັ້ນນະ. ແລ້ວກໍໃຫ້ທາງຮ້ານໄມ້ເຂົາທີ່ເຮົາຊື້ປະຈຳຫັ້ນແຫຼະ ເຂົາໄລ່ຄຳນວນອອກມາແລ້ວ 15 ລ້ານ 15 ລ້ານປາຍເດ້ ບໍ່ໄດ້ມີ 15 ລ້ານຖ້ວນເດ້ ຍັງມີປາຍຢູ່ເດ້. ແລະຕອນນີ້ເຮົາກໍໄດ້ງົບຢູ່ 4 ລ້ານ. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ຖ້າເກີດຜູ້ໃດພໍມີກຳລັງເນາະ ພໍມີກຳລັງຊັບ ຢາກຊ່ວຍເຫຼືອສະໜັບສະໜູນນ້ອງເຕີນ ໃຫ້ມີບ້ານມີເຮືອນ ກະບ່າວລາວກໍຍິນດີທີ່ຈະເປັນສະພານບຸນນີ້ເດີພີ່ນ້ອງເດີ. ສາມາດຊ່ວຍເຫຼືອກັນເຂົ້າມາໄດ້ເນາະ ຕິດຕໍ່ເຂົ້າມາໄດ້ເດີ ຄົນຫ້າລະ 10 ຕາມກຳລັງສັດທາຫັ້ນແຫຼະເນາະ. ເຮົາກໍຊິເປີດໄປເລື້ອຍໆຫັ້ນແຫຼະ ຈົນກວ່າມັນຊິພໍເນາະ. ຄັນມັນພໍແລ້ວຈັ່ງຊິສັ່ງໄມ້ເຂົ້າມານະ ສັ່ງໄມ້ເຂົ້າມາແລ້ວກໍຈັ່ງຊິບອກຊ່າງບາດນີ້ເນາະ ໃຫ້ຊ່າງລົງມືເຮັດ. ມັນກໍຊິຊ້າແດ່ຈັກໜ່ອຍເດີພີ່ນ້ອງເນາະ ອັນນີ້ກໍຊິດວງບໍ່ຄ່ອຍດີເທົ່າໃດເນາະ ມັນກໍແລ້ວແຕ່ບຸນວາສະໜາໃຜມັນເນາະ. ສຳລັບນ້ອງເຕີນນີ້ກໍເດ້ ໄປ ຜູ້ໃດເຂົ້າເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມເປັນກຳລັງໃຈແດ່ເດີພີ່ນ້ອງເດີ. ໄປພີ່ນ້ອງເອີຍ ຈັ່ງເຂົ້າໄປເບິ່ງ ໄປຫານ້ອງຢູ່ໃນເຮືອນເນາະ ແລ້ວກໍຊິໄປສອບຖາມວ່າໝາຫຼັງຈາກທີ່ສັກຢາມື້ນັ້ນ ຫາຍດີແລ້ວບໍ່ ຫຼືວ່າມັນຫັນຂຶ້ນແລ້ວບໍ່ ຫຼືວ່າມັນຕາຍເລີຍແລ້ວບໍ່ ຫຼືຈັ່ງໃດ. ເບິ່ງ ຊິເບິ່ງຄົນນັ້ນ ທ້ອງ 4 ເດືອນ 5 ເດືອນນີ້ ຫິ້ວນ້ຳມານຳຊະບໍ່? ຮະ? ຫິ້ວນ້ຳມານຳ. ໄປທາງໃດ ພອນວິໄລ? ໄປຖ່າຍຢູ່ປ່າ. ເອີ ພອນວິໄລໄປຖ່າຍວ່າຊັ້ນ ອຸ້ມລູກໄປນຳ. ໂອ້ ສະໂລມາບໍ່ເນາະມື້ນີ້? ເອີ ຍັງຢູ່ບໍ່?